ນວັນທີ 30 ມັງກອນ 2026 ນີ້, ຢູ່ທີ່ຫ້ອງວ່າການກະຊວງປ້ອງກັນປະເທດ ໄດ້ຈັດພິທີປະກາດເລື່ອນຊັ້ນນາຍທະຫານຂັ້ນສູງ ຊັ້ນພົນໂທຂຶ້ນພົນເອກ ແລະ ປະກາດແຕ່ງຕັ້ງຮອງລັດຖະມົນຕີກະຊວງປ້ອງກັນປະເທດ ໂດຍການເປັນປະທານຂອງສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຜູ້ປະຈຳການຄະນະເລຂາທິການສູນກາງພັກ, ມີບັນດາຕາງໜ້າຈາກຄະນະຈັດຕັ້ງສູນກາງພັກ, ຫ້ອງວ່າການສູນກາງພັກ, ຫ້ອງວ່າການສຳນັກງານປະທານປະເທດ, ຫ້ອງວ່າການສຳນັກງານນາຍົກ, ກຳມາທິການປ້ອງກັນຊາດປ້ອງກັນຄວາມສະຫງົບສະພາແຫ່ງຊາດ ແລະ ບັນດາສະຫາຍການນຳກະຊວງ, ຄະນະນຳກົມໃຫຍ່, ຫ້ອງວ່າການກະຊວງ, ກົມກອງອ້ອມຂ້າງກະຊວງປ້ອງກັນປະເທດ ແລະ ບັນດາສະຫາຍທີ່ໄດ້ຮັບການເລື່ອນຊັ້ນ ແລະ ຮັບການແຕ່ງຕັ້ງໜ້າທີ່ໃໝ່ເຂົ້າຮ່ວມ. ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານລັດຖະດຳລັດຂອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ວ່າດ້ວຍການເລື່ອນຊັ້ນນາຍທະຫານຊັ້ນພົນໂທຂຶ້ນຊັ້ນພົນເອກ, ໂດຍອີງຕາມມາດຕາ 68 ຂໍ້ 6 ລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບເລກທີ 77/ສພສ ລົງວັນທີ 20 ເດືອນມີນາ ປີ 2025. ອີງຕາມກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ສະບັບເລກທີ 43/ສພສ ລົງວັນທີ 14 ມິຖຸນາ 2018. ອີງຕາມຄຳສະເໜີຂອງນາຍົກລັດຖະມົນຕີ ສະບັບເລກທີ 006/ນຍ ລົງວັນທີ 19 ມັງກອນ 2026, ປະທານປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ອອກລັດຖະດຳລັດ ມາດຕາ 1 ຕົກລົງເລື່ອນຊັ້ນສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງປ້ອງກັນປະເທດ ຂຶ້ນຊັ້ນພົນເອກ. ພ້ອມກັນນີ້ຍັງໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງຮອງລັດຖະມົນຕີກະຊວງປ້ອງກັນປະເທດ, ໂດຍອີງຕາມກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ສະບັບເລກທີ 43/ສພສ ລົງວັນທີ 14 ມິຖຸນາ 2018. ອີງຕາມການຕົກລົງໃນກອງປະຊຸມຄະນະເລຂາທິການສູນກາງພັກ ຄັ້ງວັນທີ 19 ທັນວາ 2025. ການຕົກລົງເຫັນດີຈາກບັນດາສະຫາຍກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີອອກດຳລັດ ມາດຕາ 1 ຕົກລົງແຕ່ງຕັ້ງສະຫາຍພົນຕີ ກົງທອງ ສຸຂະວົງ ຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ ເປັນຮອງລັດຖະມົນຕີກະຊວງປ້ອງກັນປະເທດ. ໂອກາດນີ້ ສະຫາຍພົນເອກ ວິໄລ ຫຼ້າຄຳຟອງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາຜົນງານທີ່ການນຳກະຊວງປ້ອງກັນປະເທດຍາດມາໄດ້ໃນໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ການນຳກະຊວງສືບຕໍ່ກຳແໜ້ນແນວທາງນະໂຍບາຍຂອງພັກ, ເປັນເຈົ້າການຊີ້ນຳບັນຊາວຽກງານຂອງກອງທັບ, ເອົາໃຈໃສ່ກໍ່ສ້າງພັກໃຫ້ມີວິທະຍາສາດທີ່ທັນສະໄໝ, ຕາມທິດຖືຄຸນນະພາບເປັນກົກ, ແນໃສ່ໃຫ້ພະນັກງານມີຄຸນທາດການເມືອງໜັກແໜ້ນ, ປັບປຸງລະບຽບແບບແຜນວິທີເຮັດວຽກ, ເປັນຫຼັກແຫຼ່ງໃນການຊີ້ນຳນຳພາຫັນລົງກໍ່ສ້າງຮາກຖານການເມືອງໃຫ້ມີຄວາມສະຫງົບ, ການປະຕິບັດວຽກງານຕ້ອງປະສານສົມທົບເຊິ່ງກັນແລະກັນ, ຍົກສູງຄວາມສາມັກຄີພາຍໃນ ແລະ ເພື່ອນມິດຍຸດທະສາດໃຫ້ແໜ້ນແຟ້ນ, ສອດຄ່ອງມີປະຊາທິປະໄຕເປັນເອກະພາບໃນການຈັດຕັ້ງປະຕິບັດວຽກງານ, ສືບຕໍ່ຊີ້ນຳນຳພາກອງທັບປະຊາຊົນລາວໃຫ້ນັບມື້ເຂັ້ມແຂງ, ກ້າວໜ້າ ແລະ ທັນສະໄໝ, ສາມາດຕອບສະໜອງກັບໜ້າທີ່ການເມືອງຂອງກອງທັບໃນໄລຍະໃໝ່.